ມາເບິ່ງຄວາມແຕກຕ່າງລະຫວ່າງ K21 SE ແລະ K22 ຕ່າງກັນແບບໃດແດ່ ມາເບິ່ງເລີຍ. K21 SE ມີຄວາມແຮງຢູ່ທີ່ 120 ວັດ ເປັນລຳໂພງທີ່ຕອບໂຈດເລື່ອງກາງແຈ້ງ. ລຸ້ນນີ້ຈະມີຊັບເບສດ້ານຂ້າງ ແຕ່ຈະບໍ່ມີດອກຄໍລັມ. ຕໍ່ມາລຸ້ນ K22 ຄວາມແຮງ 160 ວັດ ລຸ້ນນີ້ຈະມີດອກຄໍລັມເສີມສຽງໃຫ້ມັນແຈ້ງຂຶ້ນ ມີໄມແຖມໃຫ້ສອງອັນ ແລະ ບ່ອນວາງໄມສອງອັນ. K21 ກໍມີໄມສອງອັນຄືກັນເດີ ໄມແບບດຽວກັນເລີຍ. ທັງສອງລຸ້ນຈະມີຫູລາກແບບນີ້ໃຫ້ພ້ອມ ມີຕີນລໍ້ລາກງ່າຍ. K21 SE ລາຄາ 4,980,000 ກີບ, K22 ລາຄາ 5,980,000 ກີບ. ລາຄານີ້ສາມາດຜ່ອນຈ່າຍ ແລະ ເກັບປາຍທາງໄດ້ເດີ. ດຽວເຮົາມາລອງຟັງສຽງຕົວຈິງນຳກັນເລີຍ. ຄຳເວົ້າສາວນີ້ສ້າງຫຼົງໄຫຼ ຊາບເຊິ່ງຕຶງໃຈໃນດວງອຸລາ ຈົ່ງເໝືອນຄຳເວົ້າທີ່ອ້າຍ ແລະ ສາວເຄີຍເວົ້າກັນມາ ຢ່າລວງໃຫ້ອ້າຍຕ້ອງເສຍນ້ຳຕາ ເໝືອນນ້ຳທົ່ວນາຂອງອ້າຍລົ້ມຈົມ. ນ້ອງຂວັນຕາ ຈົ່ງສົງສານ ຫາກນ້ອງເຫັນໃຈອ້າຍນັ້ນ ຈະຮັກຈອມຂວັນບໍ່ໃຫ້ໂສກຕຣົມ ປີໜ້າຕໍ່ໄປ ຈະປູກເຂົ້າໄຮ່ເຂົ້ານາໃຫ້ສອ